ບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວສົດພາກທ່ຽງປະຈຳວັນພະຫັດ ວັນທີ 30 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວ. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາເຊັ່ນເຄີຍມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈອງແອຮານ ປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ພ້ອມດ້ວຍຄະນະ ໃນໂອກາດທີ່ໄດ້ເດີນທາງມາເຂົ້າຮ່ວມກອງປະຊຸມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງອາຊຽນກັບສາທາລະນະລັດເກົາຫຼີ, ພ້ອມທັງໄດ້ຊົມເຊີຍຕໍ່ກັບຜົນສຳເລັດຂອງການຈັດກອງປະຊຸມສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີຄັ້ງທີ 9 ແລະ ກອງປະຊຸມໂຕະມົນກ່ຽວກັບບັນຫາອາກາດ ແລະ ນ້ຳຄັ້ງທີ 3, ລວມທັງບົດບາດ, ຄວາມພະຍາຍາມ ແລະ ຜົນງານການເຄື່ອນໄຫວຂອງລັດຖະສະພາອາຊີໃນໄລຍະທີ່ຜ່ານມາ. ພ້ອມກັນນັ້ນກໍຍັງໄດ້ແຈ້ງໃຫ້ຊາບກ່ຽວກັບຄວາມເອົາໃຈໃສ່ໃນການປະຕິບັດພັນທະສາກົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ເຂົ້າເປັນພາຄີຂອງອົງການຈັດຕັ້ງພາກພື້ນ ແລະ ສາກົນ, ຈັດຕັ້ງຜັນຂະຫຍາຍສົນທິສັນຍາປາຣີວ່າດ້ວຍການປ່ຽນແປງດິນຟ້າອາກາດ, ເຊິ່ງປັດຈຸບັນນີ້ແມ່ນພວມສຸມໃສ່ໃນການຈັດຕັ້ງປະຕິບັດວິໄສທັດຮອດປີ 2040 ແລະ ຍຸດທະສາດການຄຸ້ມຄອງການນຳໃຊ້ນ້ຳ ແລະ ຊັບພະຍາກອນນ້ຳແຫ່ງຊາດຮອດປີ 2030 ເພື່ອຮັບປະກັນໃຫ້ແກ່ການບໍລິຫານ ແລະ ນຳໃຊ້ນ້ຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ມີຄວາມຍືນຍົງ, ສົ່ງເສີມການນຳໃຊ້ພະລັງງານສະອາດ ໂດຍການສ້າງອ່າງເກັບນ້ຳ ແລະ ຫັນນ້ຳເປັນພະລັງງານສະອາດ ເພື່ອຊົມໃຊ້ ແລະ ສົ່ງອອກ, ໄດ້ສະເໜີລັດຖະສະພາອາຊີບາງດ້ານ ເປັນຕົ້ນ ສືບຕໍ່ໃນການເພີ່ມທະວີການຮ່ວມມື ແລະ ປຶກສາຫາລືຢ່າງໃກ້ຊິດກັບສະພາແຫ່ງຊາດລາວ, ສືບຕໍ່ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມື ໂດຍສະເພາະການພັດທະນາລະບົບຊົນລະປະທານ, ການບໍລິຫານຈັດການຊັບພະຍາກອນນ້ຳ ເຂົ້າໃນຂະແໜງອຸດສາຫະກຳ ແລະ ກະສິກຳ ເພື່ອຮັບປະກັນການຜະລິດ ແລະ ການພັດທະນາເສດຖະກິດສັງຄົມ, ສືບຕໍ່ໃນການເພີ່ມທະວີການຮ່ວມມື ແລະ ຊ່ວຍເຫຼືອທາງດ້ານທຶນຮອນ, ວິຊາການ, ເຕັກໂນໂລຊີ ແລະ ສົ່ງເສີມການລົງທຶນຂອງພາກເອກະຊົນ ໃນການຫັນຊັບພະຍາກອນນ້ຳເປັນສິນຄ້າ ເພື່ອສ້າງຜົນປະໂຫຍດຮ່ວມກັນ, ຊ່ວຍຊຸກຍູ້ ແລະ ສົ່ງເສີມນັກທຸລະກິດພາກເອກະຊົນໃຫ້ເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນັ້ນຍັງໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳເຊື້ອເຊີນໄປຍັງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດເກົາຫຼີ ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ມີຄວາມສະດວກ. ສະພາທິດສະດີສູນກາງພັກໄດ້ມີການຈັດກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບທາງຄະນະຮັບຜິດຊອບທີ່ສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່. ກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບທາງຄະນະຮັບຜິດຊອບທີ່ສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່ ໂດຍການເປັນປະທານຂອງສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານສະພາທິດສະດີສູນກາງພັກ, ມີຄະນະປະຈຳ ແລະ ສະມາຊິກສະພາທິດສະດີສູນກາງພັກ, ຄະນະຮັບຜິດຊອບຂອງທັງສອງຝ່າຍເຂົ້າຮ່ວມ. ການຈັດກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍສຳຄັນຕໍ່ກັບການກຳນົດຍຸດທະສາດ, ແນວທາງຍຸດທະສາດໃນດ້ານການພັດທະນາຊັບພະຍາກອນມະນຸດ, ເພາະວ່າຊັບພະຍາກອນມະນຸດເປັນປັດໄຈພື້ນຖານ ແລະ ເປັນກຳລັງແຮງຂັບເຄື່ອນທີ່ສຳຄັນທີ່ສຸດໃນການພັດທະນາປະເທດຊາດ, ທ່າມກາງການປ່ຽນແປງຢ່າງໄວວາຂອງວິທະຍາສາດ ແລະ ເຕັກໂນໂລຊີ, ການຫັນເປັນດິຈິຕອນ, ເສດຖະກິດ ຖານຄວາມຮູ້, ການແຂ່ງຂັນທາງດ້ານກຳລັງຄົນ, ການເຊື່ອມໂຍງພາກພື້ນ ແລະ ສາກົນ, ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ ຈຶ່ງເປັນພາລະກິດຍຸດທະສາດທີ່ຈະຕ້ອງໄດ້ຮັບການເອົາໃຈໃສ່ເປັນພິເສດ. ຕາງໜ້າຄະນະຮັບຜິດຊອບຮ່າງມະຕິໄດ້ນຳສະເໜີລາຍງານກ່ຽວກັບຂະບວນການຄົ້ນຄວ້າ, ຮຽບຮຽງ ແລະ ສ້າງຮ່າງມະຕິ, ພ້ອມທັງໄດ້ມີການວິເຄາະສະພາບຕົວຈິງຂອງການພັດທະນາຊັບພະຍາກອນມະນຸດໃນໄລຍະທີ່ຜ່ານມາ. ຫຼາຍຄຳເຫັນທີ່ໄດ້ສະເໜີໃຫ້ຮ່າງມະຕິກຳນົດເປົ້າໝາຍ ແລະ ຕົວຊີ້ວັດທີ່ຊັດເຈນ, ສາມາດວັດແທກໄດ້ ແລະ ເຊື່ອມໂຍງກັບແຜນພັດທະນາເສດຖະກິດສັງຄົມຂອງປະເທດ. ພ້ອມກັນນັ້ນ, ຍັງຄວນໄດ້ໃຫ້ມີຄວາມສຳຄັນໃນການ ປະຕິຮູບການສຶກສາ, ການຍົກລະດັບຄຸນນະພາບຂອງຄູອາຈານ, ການພັດທະນາການຮຽນຮູ້ຕະຫຼອດຊີວິດ, ການສ້າງກຳລັງຄົນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພ້ອມທັງສ້າງກົນໄກຈູງໃຈໃນການດຶງດູດ ແລະ ການນຳໃຊ້ບຸກຄະລາກອນທີ່ມີຄວາມສາມາດທັງພາຍໃນ ແລະ ຕ່າງປະເທດ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການເປີດກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ເພື່ອເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 6 ເດືອນຕົ້ນປີ ພ້ອມກັບວາງທິດທາງແຜນການໃນ 6 ເດືອນທ້າຍປີ 2026 ນີ້. ພ້ອມກັນນັ້ນກໍຍັງໄດ້ຮັບຮອງເອົາຫຼາຍເນື້ອໃນທີ່ສຳຄັນເພື່ອຮັກສາສະຖຽນລະພາບເງິນຕາແຫ່ງຊາດ. ກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ຈັດຂຶ້ນທີ່ທະນາຄານແຫ່ງ ສປປ ລາວ ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ, ມີບັນດາທ່ານຮອງປະທານຄະນະສະພາບໍລິຫານ, ຮອງຜູ້ວ່າການ ພ້ອມດ້ວຍພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ສຸມໃສ່ຕີລາຄາຜົນການເຄື່ອນໄຫວວຽກງານທີ່ພົ້ນເດັ່ນໃນໄລຍະ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026. ພ້ອມນີ້, ທີ່ປະຊຸມຍັງໄດ້ພິຈາລະນາ ແລະ ຮັບຮອງເອົາບັນດາເອກະສານສຳຄັນ ເປັນຕົ້ນແມ່ນ ການສະຫຼຸບຂາດຕົວແຜນງົບປະມານປະຈຳປີ 2025, ງົບປະມານ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2026. ຮັບຮອງລາຍງານຜົນການດຳເນີນກອງປະຊຸມຂອງຄະນະກຳມາທິການນະໂຍບາຍເງິນຕາ ແລະ ຄະນະກຳມະການລະບົບການຊຳລະ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ສອດຄ່ອງຕາມກົດໝາຍ ແລະ ລະບຽບການ. ທ່ານນາງ ບຸນຄຳ ວໍລະຈິດ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ ໄດ້ຮຽກຮ້ອງໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ, ສຸມໃສ່ປະຕິບັດໜ້າທີ່ການເມືອງໃຫ້ມີບາດກ້າວບຸກທະລຸ ເພື່ອບັນລຸຄາດໝາຍເງິນຕາທີ່ສະພາແຫ່ງຊາດໄດ້ຮັບຮອງ, ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ໃຫ້ເຂົ້າໃນວຽກງານຕົວຈິງ ເພື່ອຮັກສາສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ສ້າງລະບົບສະຖາບັນການເງິນໃຫ້ມີຄວາມເຂັ້ມແຂງ ແລະ ພັດທະນາລະບົບການຊຳລະໃຫ້ປອດໄພ ແລະ ທັນສະໄໝ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບທາງກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ອົງການຈັດຕັ້ງທາງສັງຄົມລາວ ລາວ CSCS ເຊິ່ງໄດ້ມີການຈັດກອງປະຊຸມເຜີຍແຜ່ກຳນົດບັນດາໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມມື ພ້ອມກັບເອກະສານທີ່ກ່ຽວຂ້ອງ. ກອງປະຊຸມເຜີຍແຜ່ຂໍ້ກຳນົດໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມເອກະສານທີ່ກ່ຽວຂ້ອງ ໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ວັນທອງ ສິດທິກຸນ, ທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານນາງ ມີນາວັນ ພົນເສນາ ປະທານອົງການຈັດຕັ້ງທາງສັງຄົມລາວ, ຜູ້ຕາງໜ້າຈາກກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມາທິການຕາງໜ້າຜູ້ໃຊ້ແຮງງານ, ຕາງໜ້າຈາກທາງຂະແໜງການກຸ່ມທຸລະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການຜັນຂະຫຍາຍຂໍ້ກຳນົດໜ້າວຽກ ຫຼື TOR ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຄຸ້ມຄອງໄພພິບັດພາກທຸລະກິດ, ໂດຍຍົກສູງບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນຖານະຜູ້ຕາງໜ້າພາກທຸລະກິດໃນກົນໄກປະສານງານ ແລະ ເຜີຍແຜ່ຊຸດເຄື່ອງມືປະເມີນຄວາມພ້ອມຕອບໂຕ້ໄພພິບັດ ເພື່ອສ້າງຄວາມເຂັ້ມແຂງພາກທຸລະກິດ, ແນໃສ່ໃຫ້ບັນດາຫົວໜ່ວຍທຸລະກິດສະມາຊິກໄດ້ຮັບຮູ້ເຂົ້າໃຈ, ນຳໄປຈັດຕັ້ງໃຫ້ເກີດຜົນຕົວຈິງ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເຫັນໄດ້ເຖິງຄວາມສຳຄັນໃນວຽກງານປົກປ້ອງທາງສັງຄົມ, ເວົ້າລວມ, ເວົ້າສະເພາະກໍແມ່ນວຽກງານຂອງການກະກຽມຄວາມພ້ອມ, ສ້າງຄວາມຍືດຫຍຸ່ນ ແລະ ການຕອບໂຕ້ໄພພິບັດ, ການມີສ່ວນຮ່ວມໃນຫຼາຍກິດຈະກຳ ໃນການສ້າງການມີສ່ວນຮ່ວມ ແລະ ຄວາມເຂັ້ມແຂງ, ການປະກອບສ່ວນໃນກົນໄກການປະສານງານຈາກຂັ້ນສູນກາງລົງຮອດທ້ອງຖິ່ນ, ໂດຍສະເພາະແມ່ນກົນໄກການປະສານງານຮ່ວມສາມຝ່າຍ. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ເຖິງການກະກຽມຄວາມພ້ອມ, ສ້າງລະບົບ ແລະ ວາງມາດຕະຖານການເຮັດວຽກທີ່ຊັດເຈນ, ແມ່ນຄວາມຈຳເປັນຮີບດ່ວນທີ່ຈະຊ່ວຍໃຫ້ທຸລະກິດລາວສາມາດຢືນຢັດຢ່າງໝັ້ນຄົງ, ຫຼຸດຜ່ອນຄວາມສ່ຽງ ແລະ ເຕີບໂຕຢ່າງຍືນຍົງໃນໄລຍະຍາວ. ໂດຍອີງຕາມກົດໝາຍວ່າດ້ວຍການຄຸ້ມຄອງໄພພິບັດແຫ່ງຊາດ ແລະ ອີງຕາມດຳລັດ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ ກ່ຽວກັບການຕ້ານໄພພິບັດ ແລະ ການຄຸ້ມຄອງໄພພິບັດແຫ່ງຊາດນີ້ ຖືວ່າທາງພາກທຸລະກິດພວກເຮົາ ໂດຍສະເພາະສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນີ້ ໃນນາມຕາງໜ້າຜູ້ປະກອບການໃນທົ່ວປະເທດ ພວກເຮົາກໍໄດ້ສົມທົບຢູ່ໃນອົງການໄຕພາຄີ ກໍຄືວ່າມີສາມພາກສ່ວນ, ໜຶ່ງແມ່ນສະພາການຄ້າພວກເຮົາຕາງໜ້າພາກທຸລະກິດ, ສອງກໍແມ່ນກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນຕາງໜ້າພາກລັດ ແລະ ສາມກໍອົງການຈັດຕັ້ງທາງສັງຄົມ. ຊຶ່ງວ່າສາມພາກສ່ວນນີ້ ໃນລະບົບກົດໝາຍ ໃນນິຕິກຳຕ່າງໆນີ້ ແມ່ນເປັນພາກສ່ວນໜຶ່ງທີ່ສຳຄັນ ຈະຈັດຕັ້ງ ແລະ ຂັບເຄື່ອນກ່ຽວກັບນະໂຍບາຍການຕ້ານ ແລະ ການໄພພິບັດທີ່ຈະເກີດຂຶ້ນໃນຕໍ່ໜ້ານີ້ແຫຼະ. ເພາະສະນັ້ນ ມື້ນີ້ແມ່ນພວກເຮົາໄດ້ເປີດກອງປະຊຸມເຜີຍແຜ່ບັນດາເອກະສານຕ່າງໆທີ່ກ່ຽວຂ້ອງ ໂດຍສະເພາະທຸກຢ່າງທີ່ມັນຕິດພັນກັບພາກທຸລະກິດ ທີ່ຈະມີສ່ວນຮ່ວມໃນວຽກງານການຄຸ້ມຄອງ ແລະ ການຕ້ານໄພພິບັດແຫ່ງຊາດນີ້. ໃນນາມຂ້າພະເຈົ້າທີ່ເປັນຄະນະຄຸ້ມຄອງໄພພິບັດຂອງພາກທຸລະກິດເນາະ, ຂ້າພະເຈົ້າກໍຢາກໃຫ້ບັນດານັກທຸລະກິດທຸກຂະແໜງການ ຕັ້ງແຕ່ສູນກາງຮອດທ້ອງຖິ່ນ ເພື່ອໃຫ້ເຂົ້າໃຈກ່ຽວກັບຂອບຂອງໂຄງການຂອງພວກເຮົາ. ເພື່ອວ່າຫຍັງ? ເພື່ອວ່າເວລາອັນເກີດໄພພິບັດມາ ທາງພາກທຸລະກິດທີ່ວ່າຂອງພວກເຮົາຢູ່ທົ່ວປະເທດນີ້ ຈະໄດ້ຮັບມືກັບເວລາໄພພິບັດເກີດຂຶ້ນເນາະ, ຈະເຮັດໃຫ້ມັນສະດວກສະບາຍ ເພື່ອວ່າເວລາໄປຊ່ວຍເຫຼືອ ເວລາທີ່ເກີດປະສົບໄພພິບັດຕ່າງໆຫັ້ນເນາະ, ຊິເຮັດຈັ່ງໃດໃຫ້ມັນວ່ອງໄວ ແລ້ວກໍຊ່ວຍເຫຼືອໃຫ້ມັນທັນການ. ເພາະວ່າພວກເຮົາກໍເຄີຍເຫັນວ່າຜ່ານມາຫັ້ນ ເວລາເກີດໄພພິບັດຕ່າງໆຫັ້ນ ມັນຍັງບໍ່ທົ່ວເຖິງ, ເນື່ອງຈາກວ່າແບບນີ້ພວກເຮົາມີນັກທຸລະກິດຢູ່ທົ່ວປະເທດເນາະ, ເພື່ອວ່າໃຫ້ມີເປັນສ່ວນໜຶ່ງທີ່ວ່າມາສົມທົບກັບພາກລັດຖະບານຫັ້ນ ຈະເຮັດຈັ່ງໃດໃຫ້ຊ່ວຍເຫຼືອຜູ້ປະສົບທີ່ວ່າເຄາະຕ່າງໆເນາະ, ເພື່ອວ່າໃຫ້ພວກເຮົາໄດ້ມີການຊ່ວຍເຫຼືອໃຫ້ມັນທັນເຫດການຕ່າງໆຫັ້ນນະ, ເພື່ອວ່າເຮັດໃຫ້ມີຜົນກະທົບໜ້ອຍທີ່ສຸດເນາະ, ບໍ່ໃຫ້ມັນມີຜົນກະທົບຫຼາຍຫັ້ນ. ໂຕນີ້ກໍຖືວ່າພາກທຸລະກິດພວກເຮົາກໍແມ່ນແນວໃດກໍຢາກໃຫ້ເອົາໃຈໃສ່ ແລ້ວກໍໃຫ້ເຂົ້າໃຈບົດແນະນຳ ຫຼືວ່າກົດລະບຽບ ຂໍ້ລະບຽບຕ່າງໆ ທີ່ວ່າຂອງພາກທຸລະກິດພວກເຮົາມີຫັ້ນ ໃຫ້ເຂົ້າໃຈເນາະ. ຖ້າຫາກພວກເຮົາເຂົ້າໃຈແລ້ວ ເວລາການເຮັດວຽກຫັ້ນ ມັນຈະທັນກັບສະພາບການເນາະ ໂຕນີ້. ໂອກາດນີ້ ທ່ານ ໄຊບັນດິດ ລາຊະພົນ ກໍໄດ້ກ່າວເນັ້ນໜັກເຖິງເນື້ອໃນຫຼັກການຂອງບັນດາເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້, ປະກອບມີສີ່ເສົາຫຼັກສຳຄັນ ຄື ບົດລາຍງານການປະເມີນຄວາມສ່ຽງໄພພິບັດຂອງພາກທຸລະກິດ ທີ່ຈະຊ່ວຍໃນການວິເຄາະເຫັນໄດ້ເຖິງຄວາມສ່ຽງທີ່ອາດຈະເກີດຂຶ້ນລ່ວງໜ້າ, ແຜນການຕອບໂຕ້ສຸກເສີນ, ຄູ່ມືຂອງກອງທຶນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ທີ່ຈະໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທາງດ້ານການເງິນ ແລະ ບົດລາຍງານເລື່ອງຄວາມຮັບຜິດຊອບຕໍ່ສັງຄົມ, ແນໃສ່ຊຸກຍູ້ທຸລະກິດທີ່ຮູ້ຈັກຕອບແທນສັງຄົມ, ເບິ່ງແຍງຮັກສາສິ່ງແວດລ້ອມ ແລະ ເຕີບໃຫຍ່ຄຽງຄູ່ກັບຊຸມຊົນຢ່າງກົມກຽວ. ບັນດາສະຫາຍສະມາຊິກພັກ ແລະ ພະນັກງານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ພ້ອມກັນຮັບຟັງປາຖະກະຖາເນື່ອງໃນໂອກາດວັນເກີດປະທານສຸພານຸວົງຄົບຮອບ 117 ປີ. ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ໄດ້ຈັດປາຖະກະຖາວັນສຳຄັນຂອງພັກຂອງຊາດ ໂດຍການເຂົ້າຮ່ວມຂອງທ່ານ ລີເບີ ລີບົວປ້າວ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ໂດຍມີຄະນະພັກ, ເລຂາ, ຮອງເລຂາ, ໜ່ວຍພັກ, ຫ້ອງການ, ກົມ, ສະຖາບັນຄົ້ນຄວ້າ, ສູນ ແລະ ສະມາຊິກພັກ, ພະນັກງານເຂົ້າຮ່ວມ. ທ່ານ ລີເບີ ລີບົວປ້າວ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຈັດຕັ້ງປາຖະກະຖາວັນສຳຄັນທາງປະຫວັດສາດຂອງພັກຂອງຊາດ, ເຊິ່ງເປັນການປຸກລະດົມຈິດໃຈຮັກຊາດ ແລະ ເສີມຂະຫຍາຍມູນເຊື້ອຄວາມດີງາມຂອງການນຳຮຸ່ນກໍ່ຕັ້ງ ແລະ ການນຳພາຂອງພັກປະຊາຊົນປະຕິວັດລາວ, ດຳເນີນພາລະກິດການປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເພີ່ມທະວີສາຍພົວພັນການຮ່ວມມືກັບບັນດາປະເທດເພື່ອນມິດໃນພາກພື້ນ ແລະ ສາກົນໃຫ້ແໜ້ນແຟ້ນຂຶ້ນ. ພ້ອມທັງເພື່ອເປົ້າໝາຍແຫ່ງການພັດທະນາເສດຖະກິດສັງຄົມໃນໄລຍະໃໝ່ ແລະ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ກັບຜູ້ນຳພັກ ລັດຖະບານຮຸ່ນກໍ່ຕັ້ງ, ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດອັນສູງສົ່ງ, ໂດຍສະເພາະກໍແມ່ນຈິດໃຈຮັກຊາດອັນສູງສົ່ງ, ຍອມເສຍສະຫຼະທຸກສິ່ງຢ່າງເພື່ອປະເທດຊາດ ແລະ ປະຊາຊົນຂອງປະທານສຸພານຸວົງ ແລະ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ປະກອບສ່ວນເຂົ້າໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ບົນພື້ນຖານການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນໄລຍະທີ່ຜ່ານມາ, ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ໄດ້ມີການພົວພັນຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມໃນຫຼາຍດ້ານ, ເປັນຕົ້ນກໍແມ່ນພົວພັນຮ່ວມມືທາງດ້ານການຄົ້ນຄວ້າວິທະຍາສາດເສດຖະກິດສັງຄົມ ກັບສະຖາບັນດິດວິທະຍາສາດສັງຄົມ ສາທາລະນະລັດສັງຄົມນິຍົມຫວຽດນາມ, ມີການແລກປ່ຽນບົດຮຽນທາງດ້ານວິຊາການ, ການຄົ້ນຄວ້າ ແລະ ການກໍ່ສ້າງພະນັກງານ, ເຊິ່ງໄດ້ມີການລົງນາມເຊັນສັນຍາຮ່ວມມືກັນຂອງທັງສອງຝ່າຍ. ພ້ອມດຽວກັນນີ້ກໍຍັງໄດ້ມີການຫວນຄືນເຖິງມູນເຊື້ອ ແລະ ຜົນງານ ກໍຄືຄຸນງາມຄວາມດີຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງຊາດລາວເຮົາ ໃນພາລະກິດຂອງການຕໍ່ສູ້ປົດປ່ອຍຊາດ ກໍຄືການປະຕິບັດສອງໜ້າທີ່ຍຸດທະສາດ ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແລະ ນອກຈາກນີ້, ທາງພວກເຮົາກໍຍັງຈະໄດ້ຮຽນຮູ້ ແລະ ຮ່ວມກັນໃນການເປັນເຈົ້າການເສີມຂະຫຍາຍມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ເພື່ອເປັນການຜັນຂະຫຍາຍວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ໃຫ້ນັບມື້ນັບເລິກເຊິ່ງຍິ່ງຂຶ້ນ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາຄົບຮອບ 73 ປີ. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາຄົບຮອບ 73 ປີ ແລະ ວັນເກີດຂອງທ່ານປະທານຟີແດນ ກາສໂຕຣ ຄົບຮອບ 100 ປີ ທີ່ໄດ້ໝູນວຽນມາອີກວາລະໜຶ່ງ, ຄະນະພັກ, ຄະນະນຳ, ຫົວໜ້າ, ຮອງຫົວໜ້າກົມ ພ້ອມດ້ວຍພະນັກງານ, ຄູ, ອາຈານ ແລະ ນັກສຶກສາທຸກຮຸ່ນຂອງທາງສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຮ່ວມກັນຮັບຟັງການບັນລະຍາຍພາຍໃຕ້ຫົວຂໍ້ ສະພາບການ ແລະ ຍຸດທະສາດການຮັບມືກັບສິ່ງທ້າທາຍຂອງສາທາລະນະລັດກູບາ ໂດຍທ່ານນາງ ແອນນາ ວີອານວັນເດັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ບັນຍາຍ. ເຂົ້າຮ່ວມໂດຍມີສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ປະທານສະມາຄົມມິດຕະພາບລາວ-ກູບາ, ປະລິນຍາເອກ ຄຳໃບ ມາລະສິງ ຫົວໜ້າຄະນະລັດທິສັງຄົມນິຍົມວິທະຍາສາດ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ທ່ານນາງ ແອນນາ ອີວານວັນເດັດ ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 73 ປີທີ່ຜ່ານມາ, ນັບຕັ້ງແຕ່ມື້ວັນລຸກຮືຂຶ້ນ ກໍຄືວັນທີ 26 ກໍລະກົດ 1953 ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງທ່ານ ຟີແດນ ກາສໂຕຣ ຜູ້ນຳຂອງກູບາ ທີ່ໄດ້ສ້າງເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ ເພື່ອປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ. ໃນໄລຍະທີ່ຜ່ານມາ, ສາທາລະນະລັດກູບາແມ່ນໄດ້ປະເຊີນໜ້າກັບສິ່ງທ້າທາຍອັນໃຫຍ່ຫຼວງ, ແຕ່ດ້ວຍຈິດໃຈຮັກຊາດ, ຄວາມສາມັກຄີປອງດອງ ແລະ ຍຸດທະສາດການເພິ່ງພາຕົນເອງ, ພ້ອມທັງສົ່ງເສີມນະວັດຕະກຳເຕັກໂນໂລຊີຊີວະພາບ ດ້ານສາທາລະນະສຸກ ແລະ ການສຶກສາ, ເຮັດໃຫ້ກູບາສາມາດຢັ້ງຢືນໄດ້ຢ່າງໝັ້ນຄົງ ແລະ ສົ່ງຕໍ່ທາງດ້ານຄຸນຄ່າແຫ່ງມະນຸດສະທຳໄປສູ່ສາກົນໄດ້ຢ່າງໜ້າສັນລະເສີນ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມຍັງໄດ້ພ້ອມກັນຮັບຟັງສະພາບການ ແລະ ທິດທາງຍຸດທະສາດການຮັບມືກັບສິ່ງທ້າທາຍຂອງສາທາລະນະລັດກູບາ. ທັງນີ້ກໍເພື່ອເປັນການເຮັດໃຫ້ບັນດາສະມາຊິກພັກ, ພະນັກງານພາຍໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຮັບຮູ້ຢ່າງເລິກເຊິ່ງຕໍ່ກັບເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ ເພື່ອມາພັດທະນາ ແລະ ປັບໃຊ້ເຂົ້າກັບສະພາບຕົວຈິງຂອງປະເທດ. ພ້ອມດຽວກັນນີ້ຍັງໄດ້ສະແດງຄວາມຊົມເຊີຍຕໍ່ກັບການພົວພັນຮ່ວມມືຂອງທັງສອງປະເທດ ລາວ-ກູບາ ແລະ ກູບາ-ລາວ ໃນໄລຍະທີ່ຜ່ານມາ ແລະ ກໍຫວັງວ່າການຮ່ວມມືຂອງທັງສອງພັກ, ລັດ ແລະ ປະຊາຊົນສອງຊາດ ຈະໄດ້ຮັບການສືບຕໍ່ຮ່ວມມືຢ່າງບໍ່ຢຸດຢັ້ງ ແລະ ດີຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.